ສະບາຍດີເນາະ, ມື້ນີ້ເຮົາຈະມາຣີວິວອັນໂມເດວລົດ ເປັນລົດບິກໄບເນາະ ດູກາຕິ 1199 ພານິເກວເນາະ. ເຊິ່ງໂຕນີ້ຈະເປັນອັນສະເກວ 1/12 ເນາະ, ເປັນອັດຕາສ່ວນ 1/2 ຕໍ່ລົດຂອງແທ້. ແລ້ວກໍມັນຈະເປັນອັນແບຣນຂອງຍີ່ຫໍ້ໄມສໂຕນີ້. ສ່ວນກ້ອງຝາລຸ່ມມັນຈະມີບໍລິສັດຜູ້ຜະລິດ ແລະກະລິຂະສິດເນາະ ທີ່ຂອງບໍລິສັດນັ້ນຈະຮັບຜະລິດບັນດາອັນລົດຈາກຄ້າຍບໍລິສັດຕ່າງໆ ບໍ່ວ່າຈະເປັນຮອນດ້າ ຄາວາຊາກິ ດູກາຕິ KTM ຍາມາຮ່າ ຫຍັງອື່ນໆ ແລະ ເຮົາຈະມາແກະກ່ອງກັນເລີຍວ່າຂ້າງໃນມັນເປັນແບບໃດ. ແກະມາແລ້ວມັນຈະມີສະດຸກັນກະແທກ ຄືຢາງຕົວນີ້. ອອກມາແລ້ວເນາະ, ຕົວນີ້ຈະເປັນຕົວລົດ ເຊິ່ງຖືວ່າງາມເລີຍແຫຼະ, ລາຍລະອຽດງາມເລີຍ. ນີ້ຈະເປັນຊື່ຂອງລຸ້ນມັນເນາະ. ມັນຈະກົດຂຶ້ນລົງໄດ້ເນາະ. ມາເບິ່ງລາຍລະອຽດຮອບຄັນກັນເລີຍ. ຖືວ່າສວຍງາມ, ລາຍລະອຽດເຫັນວ່າໄດ້ເບິ່ງແວ່ນ. ເຂົ້າລົດໝູນໄດ້ເດີ, ສົດຫຼັງເກັ່ງໄດ້ ແລະ ມີຂາຕັ້ງເນາະ, ເອົາໄວ້ຕັ້ງໂຊ. ເຊິ່ງຕົວລົດນີ້ຈະເຮັດດ້ວຍອັນເປັນພລາສຕິກເນາະ, ພລາສຕິກແຂງ ABS ເນາະ, ໃຫ້ຄວາມທົນທານ. ນາະ ທີ່ມີຄວາມມັກຮັກໃນໂມເດວລົດເນາະ ກໍສາມາດເຂົ້າໄປຕິດຕາມຢູ່ໃນເພຈໂມເດວລົດເນາະ ຢູ່ເຟສບຸກເລີຍ ພິມຄຳວ່າພາສາລາວເລີຍເນາະ. ຖ້າທ່ານໃດສົນໃຈກໍສາມາດສອບຖາມໄດ້ເດີ້ ວ່າຈະເປັນໂມເດວລົດຈັກບໍ ລົດໃຫຍ່ບໍ ຫຼືລົດເຄື່ອງກົນຈັກໜັກຫຍັງຕ່າງໆ ຫຼືວ່າຈະເປັນພວກໂມເດວຍົນ ກໍສາມາດສອບຖາມໄດ້. ເຊິ່ງລາຍລະອຽດນັ້ນຈະຝາກລິງໄວ້ໃຕ້ຄລິບນີ້ເນາະ. ຢ່າລືມກົດໄລ້ ກົດ Subscribe ແລ້ວກໍກົດແຊ ເພື່ອໃຫ້ເປັນກຳລັງໃຈໃນການເຮັດຄລິບຕໍ່ໄປ.